ຕອນນີ້ຖືວ່າເຂົ້າມາໃກ້ເຕັມທີ່ແລ້ວ ສຳລັບວັນສຳຄັນຂອງ ສປປ ລາວ ນັ້ນກໍຄືວັນຊາດທີ 2 ທັນວາ ເຊິ່ງປີນີ້ຄົບຮອບ 50 ປີ ມີການສະເຫຼີມສະຫຼອງຢ່າງຍິ່ງໃຫຍ່. Time to share. ດີພລັສ ຜະລິດຕະພັນປົກປ້ອງຕັບຈາກເຄື່ອງດື່ມແອລກໍຮໍ. ສະບາຍດີທ່ານຜູ້ຊົມ, ກັບມາພົບກັບລາຍການ Time to Share ຫຼັງຈາກທີ່ວ່າບໍ່ໄດ້ພົບກັນຫຼາຍວັນ ເນື່ອງຈາກວ່າໄປວຽກຕ່າງແຂວງມາ. ເຊິ່ງວ່າຫົວຂໍ້ຂ່າວທີ່ເຮົາຈະນຳສະເໜີໃນມື້ນີ້ກໍຄື ການນຳພາກລັດວາງພວງມາລາ ແລະ ກະກະຕ່າດອກໄມ້ ໃນໂອກາດສະຫຼອງວັນສະຖາປະນາຂອງ ສປປ ລາວ ຄົບຮອບ 50 ປີ. ປີນີ້ຖືວ່າມີການຈັດສະຫຼອງຢ່າງຍິ່ງໃຫຍ່ແນ່ນອນເນາະ. ເຊິ່ງວ່າໃນຂອງຂ່າວເຮົາໄດ້ມາຈາກແຟນເພຈປະເທດລາວ. ວັນທີ 1 ທັນວາ ປີ 2025 ການນຳພັກລັດຖະບານ ນຳໂດຍທ່ານ ທອງລຸນ ສີສຸລິດ ປະທານປະເທດແຫ່ງ ສປປ ລາວ ພ້ອມດ້ວຍຄະນະ ໄດ້ເຂົ້າວາງພວງມາລາຢູ່ອະນຸສາວະລີນັກຮົບນິລະນາມ ຫຼືວ່າອະນຸສາວະລີດາວແດງ ແລະ ກະມີການວາງກະຕ່າດອກໄມ້ຢູ່ຫໍພິພິທະພັນທ່ານໄກສອນ ພົມວິຫານ ເນື່ອງໃນໂອກາດສະເຫຼີມສະຫຼອງວັນສະຖາປະນາ ສປປ ລາວ ຄົບຮອບ 50 ປີ ຕັ້ງແຕ່ວັນທີ 2 ເດືອນ 12 ປີ 1975 ຈົນມາເຖິງປັດຈຸບັນ ກໍຄືໃກ້ຈະເຖິງວັນທີ 2 ທັນວາ ປີ 2025 ຖືວ່າຄົບຮອບ 50 ປີ. ການວາງພວງມາລາ ແລະ ກະຕ່າດອກໄມ້ໃນຄັ້ງນີ້ ເພື່ອເປັນການສະແດງເຖິງຄວາມເຄົາລົບຮັກ ແລະ ກະການກະຕັນຍູຮູ້ບຸນຄຸນເຖິງຄຸນງາມຄວາມດີ, ນ້ຳໃຈຕໍ່ສູ້ຢ່າງພິລາດອາດຫານ ແລະ ກະບໍ່ຍອມຈຳນົນຂອງບັນພະບຸລຸດຂອງລາວ ກໍຄືບັນດານັກຮົບປະຕິວັດຂອງ ສປປ ລາວ ທີ່ວ່າເສຍສະຫຼະຊີວິດເລືອດເນື້ອເພື່ອພາລະກິດປະຕິວັດຢ່າງອົງອາດກ້າຫານ ພາຍໃຕ້ການນຳພາຊີ້ນຳຂອງພັກປະຊາຊົນປະຕິວັດລາວ ຈົນສາມາດຍາດໄດ້ໄຊຊະນະ ແລະ ປະກາດເອກະລາດ ສະຖາປະນາເປັນສາທາລະນະລັດ ປະຊາທິປະໄຕ ປະຊາຊົນລາວຂຶ້ນຢ່າງສະຫງ່າຜ່າເຜີຍໃນວັນທີ 2 ທັນວາ ປີ 1975 ທີ່ຜ່ານມາ. ພາຍຫຼັງສຳເລັດການວາງພວງມາລາ ແລະ ການນຳພາກລັດກໍໄດ້ສືບຕໍ່ເຂົ້າວາງກະຕ່າດອກໄມ້ຢູ່ຕໍ່ໜ້າຮູບປັ້ນຂອງປະທານໄກສອນ ພົມວິຫານ ຢູ່ຜູ້ທີ່ວ່າເປັນຜູ້ນຳແສນເຄົາລົບຮັກຂອງປວງຊົນລາວທັງຊາດ ຢູ່ຫໍພິພິທະພັນໄກສອນ ພົມວິຫານ ເພື່ອສະແດງຄວາມກະຕັນຍູຮູ້ບຸນຄຸນຕໍ່ກັບປະທານໄກສອນ ພົມວິຫານ ທີ່ໄດ້ເສຍສະຫຼະເຫື່ອແຮງ, ສຸມສະຕິປັນຍາເຂົ້າໃນການນຳພາຊີ້ນຳ ແລະ ກະພາລະກິດປະຕິວັດ ຕໍ່ສູ້ຕ້ານການຮຸກຮານຂອງພວກຈັກກະພັດລາເມືອງຂຶ້ນ, ສາມາດຍາດໄດ້ໄຊຊະນະ ແລະ ປະເທດຊາດໄດ້ຮັບການປົດປ່ອຍຢ່າງສົມບູນ. ພາຍຫຼັງສະຖາປະນາ ສປປ ລາວ, ເພິ່ນຍັງເປັນຜູ້ນຳທີ່ມີແນວຄິດລິເລີ່ມເລື່ອງຂອງການຊອກຫາແນວທາງການປ່ຽນແປງໃໝ່, ເຊິ່ງໄດ້ນຳເອົາຄວາມຢູ່ເຢັນເປັນສຸກສູ່ປວງຊົນລາວບັນດາເຜົ່າ. ຜົນງານ ແລະ ຄຸນງາມຄວາມດີຂອງເພິ່ນແມ່ນໃຫຍ່ຫຼວງທີ່ສຸດ. ເພິ່ນໄດ້ກາຍເປັນຕົວແທນລວມຍອດຄວາມຮັກຊາດ ແລະ ກໍເປັນສັນຍະລັກແຫ່ງຊາດລາວວີລະຊົນ, ຄົນລາວພິລາດອາດຫານ, ເຊິ່ງຜົນງານ ແລະ ຄຸນງາມຄວາມດີຂອງເພິ່ນໄດ້ຈາລຶກໃນຄວາມຊົງຈຳຂອງປວງຊົນລາວບັນດາເຜົ່າຕະຫຼອດໄປ. ອັນນີ້ຄືເນື້ອໃນຂອງຂ່າວທີ່ມີການວາງພວງມາລາເນາະ ເພື່ອລະລຶກເຖິງວັນສຳຄັນຂອງຊາດ ກໍຄືວັນສະຖາປະນາເລື່ອງຂອງ ສປປ ລາວ ຂຶ້ນຢ່າງເປັນທາງການໃນປີ 1975 ເນາະ. ນອກຈາກນັ້ນກໍຍັງມີການອວຍພອນໃຫ້ກັບການນຳພາກລັດຂອງລາວຈາກບັນດາພາກສ່ວນຕ່າງໆ ທີ່ພົວພັນກັບ ສປປ ລາວ ກໍຄືທູຕານຸທູດ ຜູ້ຕາງໜ້າອົງການຈັດຕັ້ງສາກົນປະຈຳ ສປປ ລາວ ເຂົ້າອວຍພອນການນຳຂັ້ນສູງຂອງພາກລັດ ໃນກາລະໂອກາດວັນຊາດທີ 2 ທັນວາ 2025 ຄົບຮອບ 50 ປີ. ໃນວັນທີ 30 ພະຈິກ ປີ 2025 ນີ້, ບັນດາການນຳຂັ້ນສູງຂອງພາກລັດ ນຳໂດຍທ່ານ ທອງລຸນ ສີສຸລິດ ປະທານປະເທດແຫ່ງ ສປປ ລາວ, ທ່ານ ສອນໄຊ ສີພັນດອນ ນາຍົກລັດຖະມົນຕີແຫ່ງ ສປປ ລາວ, ທ່ານ ໄຊສົມພອນ ພົມວິຫານ ປະທານສະພາແຫ່ງຊາດລາວ ພ້ອມດ້ວຍພັນລະຍາ ໄດ້ຕ້ອນຮັບການເຂົ້າອວຍພອນຂອງບັນດາທູຕານຸທູດ ແລະ ຜູ້ຕາງໜ້າອົງການຈັດຕັ້ງສາກົນປະຈຳ ສປປ ລາວ. ເນື່ອງໃນໂອກາດວັນສະຖາປະນາ ສປປ ລາວ ຄົບຮອບ 50 ປີ ແລະ ປີໃໝ່ສາກົນ 2026. ໂອກາດນີ້ ທ່ານ ເອດີ ເອວານ ບິນ ມາມຸດ ເອກອັກຄະລັດຖະທູດວິສາມັນຜູ້ມີອຳນາດເຕັມແຫ່ງມາເລເຊຍ ປະຈຳ ສປປ ລາວ, ທູດອາວຸໂສ ໄດ້ຕາງໜ້າໃຫ້ແກ່ບັນດາທູຕານຸທູດ ແລະ ກໍຜູ້ຕາງໜ້າຈາກອົງການຈັດຕັ້ງສາກົນປະຈຳ ສປປ ລາວ ສະແດງຄວາມຊົມເຊີຍຢ່າງສຸດໃຈມາຍັງລັດຖະບານ ແລະ ກໍປະຊາຊົນບັນດາເຜົ່າ ໃນໂອກາດວັນສະຖາປະນາສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ຄົບຮອບ 50 ປີ, ພ້ອມທັງສະແດງຄວາມຊົມເຊີຍມາຍັງພັກປະຊາຊົນປະຕິວັດລາວ ໃນໂອກາດຄົບຮອບ 70 ປີແຫ່ງການສ້າງຕັ້ງພັກ ໃນໄລຍະເຈັດທົດສະວັດທີ່ຜ່ານມາ. ພັກປະຊາຊົນປະຕິວັດລາວໄດ້ນຳພາປະຊາຊົນລາວດ້ວຍຄວາມໝາຍໝັ້ນອັນເດັດດ່ຽວ, ນຳພາປະເທດຊາດຜ່ານຜ່າຄວາມທຸກຍາກໃນອະດີດສູ່ສັນຕິພາບ, ສະຖຽນລະພາບ ແລະ ການພັດທະນາ. ທ່ານ ເອດີ ເອີວານ ບິນ ມາມຸດ ຍັງໄດ້ສະແດງຄວາມຊົມເຊີຍຕໍ່ກັບຜົນສຳເລັດໃນດ້ານຕ່າງໆ ທີ່ ສປປ ລາວ ຍາດມາໄດ້ໃນໄລຍະທີ່ຜ່ານມາ, ໂດຍສະເພາະຜົນສຳເລັດໃນການເປັນປະທານອາຊຽນຂອງ ສປປ ລາວ ໃນຫຼາຍຄັ້ງທີ່ຜ່ານມາ, ສະແດງໃຫ້ເຫັນເຖິງຂີດຄວາມສາມາດທາງດ້ານການທູດຂອງ ສປປ ລາວ ແລະ ຄວາມໝາຍໝັ້ນໃນການທີ່ຈະຮັດແໜ້ນຄວາມເປັນແກນກາງຂອງອາຊຽນ ແລະ ການສົ່ງເສີມສັນຕິພາບ, ສະຖຽນລະພາບ ແລະ ການຮ່ວມມືພາຍໃນພາກພື້ນຂອງພວກເຮົາ. ພ້ອມນີ້ ທ່ານທູດອາວຸໂສຍັງໄດ້ຍົກໃຫ້ເຫັນການເຄື່ອນໄຫວວຽກງານ ແລະ ການຮ່ວມກິດຈະກຳຕ່າງໆຂອງບັນດາທູຕານຸທູດຢູ່ນະຄອນຫຼວງວຽງຈັນ ແລະ ກັບບັນດາແຂວງຕ່າງໆໃນຂອບເຂດທົ່ວປະເທດ, ເຊິ່ງມັນໄດ້ປະກອບສ່ວນຮັດແໜ້ນສາຍພົວພັນມິດຕະພາບ ແລະ ການຮ່ວມມືລະຫວ່າງບັນດາປະເທດ ແລະ ສປປ ລາວ, ພ້ອມທັງຢືນຢັນວ່າຈະສືບຕໍ່ຮັດແໜ້ນສາຍພົວພັນມິດຕະພາບ, ການເປັນຄູ່ຮ່ວມມື ແລະ ກະເຂົ້າອົກເຂົ້າໃຈເຊິ່ງກັນແລະກັນລະຫວ່າງປະເທດຂອງພວກເຮົາ ແລະ ສປປ ລາວ. ທ່ານ ທອງລຸນ ສີສຸລິດ ໄດ້ສະແດງຄວາມຂອບໃຈຢ່າງຈິງໃຈຕໍ່ກັບທ່ານ ເອດີ ເອີວານ ບິນ ມາມຸດ ໃນນາມຕາງໜ້າບັນດາທູຕານຸທູດ ແລະ ກະຜູ້ຕາງໜ້າອົງການຈັດຕັ້ງສາກົນປະຈຳ ສປປ ລາວ ທີ່ໄດ້ມີຄຳເວົ້າທີ່ຈົບງາມ, ເຊິ່ງເປັນຄຳເວົ້າທີ່ໃຫ້ກຽດ ແລະ ໃຫ້ກຳລັງໃຈຕໍ່ກັບໝາກຜົນແຫ່ງການນຳພາປະເທດຊາດຕະຫຼອດ 50 ປີທີ່ຜ່ານມາ. ຄຳອວຍພອນຂອງບັນດາທ່ານເປັນການຢັ້ງຢືນ ແລະ ກະສະແດງໃຫ້ເຫັນເຖິງໄມຕີຈິດ ແລະ ມິດຕະພາບ ແລະ ການຮ່ວມມືອັນດີລະຫວ່າງປະເທດຂອງພວກທ່ານ ແລະ ອົງການຈັດຕັ້ງສາກົນຕ່າງໆກັບ ສປປ ລາວ. ພິເສດຍັງເປັນການໃຫ້ກຳລັງໃຈອັນໃຫຍ່ຫຼວງແກ່ລັດຖະບານ ແລະ ປະຊາຊົນ ໃນການສືບຕໍ່ຈັດຕັ້ງປະຕິບັດພາລະກິດອັນສູງສົ່ງແຫ່ງການປົກປັກຮັກສາ ແລະ ສ້າງສາພັດທະນາປະເທດຊາດໃຫ້ກ້າວໜ້າໄປຢ່າງບໍ່ມີຢຸດຢັ້ງອີກດ້ວຍ. ທ່ານ ທອງລຸນ ສີສຸລິດ ຍັງໄດ້ຕາງໜ້າໃຫ້ລັດຖະບານ ແລະ ປະຊາຊົນລາວທຸກຖ້ວນໜ້າ ສະແດງຄວາມຮູ້ບຸນຄຸນ ແລະ ກະຂອບໃຈຢ່າງຈິງໃຈມາຍັງບັນດາປະເທດເພື່ອນມິດ ແລະ ອົງການຈັດຕັ້ງສາກົນທີ່ໄດ້ໃຫ້ການສະໜັບສະໜູນ ແລະ ການຊ່ວຍເຫຼືອໃນດ້ານຕ່າງໆຕະຫຼອດໄລຍະທີ່ຜ່ານມາ, ເຊິ່ງໄດ້ປະກອບສ່ວນອັນສຳຄັນ ແລະ ຕາງໜ້າໃຫ້ກັບ ສປປ ລາວ ສາມາດຜ່ານຜ່າຄວາມຫຍຸ້ງຍາກ ແລະ ສິ່ງທ້າທາຍນານາປະການໃນໄລຍະຜ່ານມາ. ສປປ ລາວ ມີຄວາມຍິນດີທີ່ຈະສືບຕໍ່ປະກອບສ່ວນຢ່າງຕັ້ງໜ້າເຂົ້າໃນຄວາມພະຍາຍາມຂອງວົງຄະນະຍາດສາກົນໃນຂອບເຂດການຮ່ວມມືທີ່ວ່າຕົນເອງເປັນພາຄີ ເພື່ອສົ່ງເສີມສັນຕິພາບ, ສະຖຽນລະພາບ, ຄວາມໝັ້ນຄົງ ແລະ ການຮ່ວມມືເພື່ອການພັດທະນາແບບຍືນຍົງໃນພາກພື້ນ ແລະ ສາກົນ. ທ່ານ ທອງລຸນ ສີສຸລິດ ໃຫ້ຮູ້ອີກວ່າ ຕະຫຼອດໄລຍະ 50 ປີທີ່ຜ່ານມາ, ສປປ ລາວ ໄດ້ຜ່ານຜ່າເສັ້ນທາງການພັດທະນາເຕັມໄປດ້ວຍຄວາມຫັນປ່ຽນອັນໃຫຍ່ຫຼວງ ຈາກປະເທດທີ່ເຄີຍຖືກທຳລາຍຈາກສົງຄາມ, ລະດັບພື້ນຖານເສດຖະກິດລ້າຫຼັງ ແລະ ກໍມີຄວາມຫຍຸ້ງຍາກຫຼາຍດ້ານ. ໂດຍພາຍໃຕ້ການນຳພາຂອງປະທານ ໄກສອນ ພົມວິຫານ ຜ່ານແນວທາງການປ່ຽນແປງໃໝ່ຢ່າງມີຫຼັກການ, ເຊິ່ງໄດ້ເຮັດໃຫ້ ສປປ ລາວ ສາມາດທີ່ຈະບັນລຸໄດ້ຜົນສຳເລັດທີ່ໜ້າພາກພູມໃຈໃນທຸກຂົງເຂດ. ນັບແຕ່ການຍົກລະດັບຊີວິດການເປັນຢູ່ຂອງປວງຊົນ ແລະ ກະການສ້າງພື້ນຖານໂຄງລ່າງທີ່ສຳຄັນຫຼາຍດ້ານ ເພື່ອການພັດທະນາທີ່ຍືນຍົງ ແລະ ກະໝັ້ນຄົງໃນໄລຍະຍາວ. ໃນໂອກາດປີໃໝ່ສາກົນປີ 2026 ທີ່ຈະໝູນວຽນມາເຖິງໃນມໍ່ໆນີ້, ທ່ານ ທອງລຸນ ສີສຸລິດ ຍັງໄດ້ຕາງໜ້າໃຫ້ປະຊາຊົນລາວທຸກຖ້ວນໜ້າ ອວຍພອນໄຊອັນປະເສີດມາຍັງບັນດາທູຕານຸທູດ ແລະ ກະຜູ້ຕາງໜ້າອົງການຈັດຕັ້ງສາກົນປະຈຳ ສປປ ລາວ ຈົ່ງມີສຸຂະພາບເຂັ້ມແຂງ, ມີຄວາມຜາສຸກ ແລະ ປະສົບຄວາມສຳເລັດໃນໜ້າທີ່ວຽກງານອັນດີງາມ, ອັນມີກຽດຂອງບັນດາທ່ານ. ພ້ອມທັງສົ່ງຄວາມຢ້ຽມຢາມຖາມຂ່າວອັນອົບອຸ່ນ ແລະ ກະພອນໄຊອັນປະເສີດໄປຍັງປະມຸກລັດ, ຫົວໜ້າລັດຖະບານ ແລະ ກະປະຊາຊົນຂອງບັນດາປະເທດ, ກໍຄືການນຳອົງການຈັດຕັ້ງສາກົນທີ່ບັນດາທ່ານເປັນຕົວແທນມາ ນະໂອກາດນີ້ດ້ວຍ. ພ້ອມທັງອວຍພອນໃຫ້ປະຊາຊົນຂອງທຸກປະເທດໃນໂລກນີ້ຈົ່ງມີຄວາມສຸກ, ມີຄວາມກ້າວໜ້າ ແລະ ດຳລົງຊີວິດຢູ່ຮ່ວມກັນຢ່າງສັນຕິສຸກ. ອວຍພອນໃຫ້ສັນຕິພາບ, ມິດຕະພາບ ແລະ ການຮ່ວມມືເພື່ອການພັດທະນາລະຫວ່າງ ສປປ ລາວ ກັບບັນດາປະຊາຊາດໃນໂລກຈົ່ງຍືນຍົງຕະຫຼອດໄປ. ອັນນີ້ກໍຄືເນື້ອໃນຂອງຂ່າວທີ່ເຮົາເກັບມາເລົ່າສູ່ຟັງເນາະ, ເຊິ່ງວ່າຕອນນີ້ກໍຄືໃກ້ມາເຕັມທີ່ແລ້ວ ສຳລັບວັນສຳຄັນຂອງ ສປປ ລາວ ກໍຄືມື້ອື່ນຈະເປັນວັນຊາດທີ 2 ທັນວາ ປີ 2026 ຂອງ ສປປ ລາວ, ເຊິ່ງວ່າປີນີ້ຈະຄົບຮອບ 50 ປີ, ເຊິ່ງເຮົາກໍຈະປະມວນພາບການຊ້ອມໃຫຍ່ເນາະ ທີ່ວ່າຈະມີການສະເຫຼີມສະຫຼອງໃນມື້ອື່ນ ກໍຄືວັນທີ 2 ທັນວາ ປີ 2025 ຖືວ່າຄົບຮອບ 50 ປີຢ່າງສົມບູນເນາະ, ກໍຄືຈະມີການສະເຫຼີມສະຫຼອງ ເຊິ່ງຫຼາຍທ່ານເນາະ ຄັນວ່າຢູ່ໃນຂອບເຂດນະຄອນຫຼວງວຽງຈັນ ສາມາດທີ່ຈະເຂົ້າໄປຮັບຊົມໄດ້, ແຕ່ຖ້າວ່າຢູ່ຕ່າງແຂວງເນາະ ກໍສາມາດເບິ່ງຜ່ານໄລຟ໌ສົດທາງອອນລາຍກໍໄດ້ເຊັ່ນດຽວກັນເນາະ. ອັນນີ້ກໍຄືສິ່ງທີ່ເຮົາເກັບມາເລົ່າສູ່ຟັງ. ຫວັງວ່າທ່ານຈະໄດ້ຮັບສາລະດີໆ. ສຳລັບທ່ານທີ່ເບິ່ງລາຍການເຮົາຢູ່ ຄິດເຫັນຈັ່ງໃດກັບສິ່ງທີ່ວ່ານຳສະເໜີໄປ ກໍຢ່າລືມຝາກໄວ້ພາຍໃຕ້ຄອມເມັນຂອງເຮົາ ແລະ ຂ້າພະເຈົ້າຈະເຂົ້າໄປອ່ານດ້ວຍຕົນເອງ. ຂໍຂອບໃຈ. ຂ່າວສານທີ່ຫຼາກຫຼາຍ ນຳສະເໜີໄດ້ໂດນໃຈ ວິເຄາະຕົງປະເດັນ ແຖມເນື້ອຫາກໍຟັງງ່າຍ ອັບເດດຂ່າວລາວທຸກແບບທຸກສະໄຕ ຟັງກັນສະບາຍສະບາຍ ທີ່ຊ່ອງ Time to Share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  ລາວ. ທຸກວັນ ເປີດມາເມື່ອໃດກໍໄດ້ເຈີ ໃຫ້ຊົມກັນຟຣີໆ ເສີບສິ່ງດີໆໃຫ້ສະເໝີ ຂ່າວລາວຍຸກໃໝ່ ໄວ້ໃຈ Time to Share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  ລາວ ລາວ ພົບກັນທຸກຊ່ອງທາງ ລົງຄລິບແບບຈຸໃຈ ທີ່ YouTube ກໍດູໄດ້ ທຸກໄວທຸກຍຸກ ທີ່ Facebook ກໍມີຂ່າວທີ່ຫຼາກຫຼາຍ ທີ່ TikTok ກໍວິເຄາະກະຊັບໃຫຍ່ ຂ່າວລາວຍຸກໃໝ່ ໄວ້ໃຈ Time to Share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  ລາວ ລາວ Time to Share Time to Share Time to Share ລາວ ຂ່າວລາວຍຸກໃໝ່ ໄວ້ໃຈ Time to Share Time to Share ລາວ ຄົບເຄື່ອງເລື່ອງຂ່າວ ຄົນລາວແທ້ໆນຳສະເໜີ ລົງຄລິບໃໝ່ທຸກວັນ ເປີດມາເມື່ອໃດກໍໄດ້ເຈີ ໃຫ້ຊົມກັນຟຣີໆ ເສີບສິ່ງດີໆໃຫ້ສະເໝີ ຂ່າວລາວຍຸກໃໝ່ ໄວ້ໃຈ Time to Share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  ລາວ ລາວ ພົບກັນທຸກຊ່ອງທາງ ລົງຄລິບແບບຈຸໃຈ ທີ່ YouTube ກໍດູໄດ້ ທຸກໄວທຸກຍຸກ ທີ່ Facebook ກໍມີຂ່າວທີ່ຫຼາກຫຼາຍ ທີ່ TikTok ກໍວິເຄາະກະຊັບໃຫຍ່ ຂ່າວລາວຍຸກໃໝ່ ໄວ້ໃຈ Time to Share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  ລາວ ລາວ Time to Share Time to Share Time to Share ລາວ ຂ່າວລາວຍຸກໃໝ່ ໄວ້ໃຈ Time to Share Time to Share ລາວ ລາວ. ຊ່ອງທາງທີ່ຄຸນສາມາດຮັບຊົມຂ່າວສານຈາກ Time to Share Studio Fanpage Time to Share Laos YouTube Time to Share TikTok Time to Share Laos Facebook ສິງດາລາ ສາຍລິນ. ຢູ່ເມືອງລາວໃຊ້ແຕ່ເງິນກີບລາວ ແລະ ສົ່ງເສີມຜະລິດຕະພັນພາຍໃນ ເພື່ອຫຼຸດຜ່ອນການນຳເຂົ້າສິນຄ້າ ແລະ ແກ້ບັນຫາເງິນຕາ. Subscribe for more video.